ພີ່ນ້ອງເອີຍ. ຍາມຕາເວັນຄ້ອຍຄ່ຳລົງແລງມື້ນີ້ເນາະ ຊິໄປສວນຄົວນ້ອງສາວມື້ນີ້ພີ່ນ້ອງເອີຍ ໄປຫາເລາະເກັບຜັກ ເກັບຜັກມາສູ່ກິນຍາມແລງພີ່ນ້ອງເອີຍ. ບໍ່ມີອາຫານແລງ ໄປຂໍເອົາຜັກນ້ອງສາວພີ່ນ້ອງເອີຍ. ໄປເກັບຜັກນ້ອງສາວ ໄປສວນຄົວເພິ່ນ ມື້ນີ້ໄປເກັບຜັກນ້ອງສາວນິດພີ່ນ້ອງເອີຍ ໄປເກັບຜັກກາດເພິ່ນ ຜັກກາດຜັກຫົມ ໄປເບິ່ງວ່າຊິຍັງມີຫຼາຍຢູ່ບໍ່ ຫຼືວ່າດອກເບິດແລ້ວກໍບໍ່ຈັກເນາະ. ດົນແລ້ວໄດ໋ ສາວໜູນາບໍ່ໄດ້ລົງສວນເພິ່ນ. ໂທ້ ສະອອນໄກ່ເພິ່ນເນາະ. ພຸ້ນເດ ສວນຄົວ ສວນຄົວນ້ອງສາວ. ອຸປະກອນການກຽມກໍມີແຕ່ກະຕ່າພີ່ນ້ອງເອີຍ ເອົາກະຕ່າໄປເກັບຜັກ. ເກັບຈຸ່ມຈະກວາກຜັກຫົມ ເກັບຜັກຫົມ ຜັກກາດ ຜັກກາດດອກ ຜັກສອກ ຜັກຊີນີ້ແຫຼະພີ່ນ້ອງເອີຍ ຊຸບຜັກປະສົມປະສານກັນພີ່ນ້ອງເອີຍ. ເທີ ພີ່ນ້ອງເອີຍ ສວນຜັກເພິ່ນ. ເກືອບຊິດອກເບິດເລີຍ. ເລັມຜັກຫົມພີ່ນ້ອງເອີຍ ເລັມຜັກຫົມ ເລັມຜັກຫົມ ເລັມຜັກກາດ. ໂທ້ ຜັກກາດທີ່ສາວໜູນາບົງພີ່ນ້ອງເອີຍ ຊ່ວງກ່ອນກຳລັງດອກ ຜັກກາດດອກ ຜັກອັນນີ້ ຜັກກາດຍໍນຳແດ່ ຜັກກາດຕົວນັ້ນດອກເລີຍ. ກ່ອນອື່ນກໍຫັນໜ້າຫັນຕາມາທາງພີ້ກ່ອນເນາະ ພີ່ໆນ້ອງໆເຮົາ ມາທັກທາຍສະບາຍດີກັນກ່ອນເນາະ. ກາບສະບາຍດີ ກາບສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ ລຸງປ້າອາວອາ FC ເບິດສູ່ໝ່ອງສູ່ບ່ອນເນາະ. ບໍ່ວ່າຊິເປັນຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາ ພີ່ນ້ອງເອີຍ. ເປັນຈັ່ງໃດເນາະ ຫຼັງຈາກຫ່າງຫາຍໄປ 2 ວັນ ພີ່ນ້ອງເອີຍ ທີ່ວ່າບໍ່ໄດ້ພົບໜ້າພົບຕາພີ່ໆນ້ອງໆເນາະ. ຈັ່ງໃດກະຍັງຄິດຮອດຄິດເຖິງຄືເກົ່າຄືເດີມເດີ ພີ່ໆນ້ອງໆເຮົາ. ມື້ນີ້ກະມາລົງສວນຄົວພີ່ນ້ອງເອີຍ ມາເລາະເກັບຜັກ ເກັບຜັກກິນແລງພີ່ນ້ອງເອີຍ. ມາສວນຄົວນ້ອງສາວ ນ້ອງສາວນິດເພິ່ນ ຫຼັງຈາກທີ່ວ່າດົນແລ້ວເນາະ ທີ່ວ່າສາວໜູນາບໍ່ໄດ້ເຂົ້າມາສວນເພິ່ນພີ່ນ້ອງເອີຍ. ມາອັບເດດສວນຄົວສາວນິດອີກພີ່ນ້ອງເອີຍ. ເຈົ້າສວນຜັກເພິ່ນ ຕາສະອອນເນາະ ພີ່ໆນ້ອງໆເຮົາ. ໄປພີ່ນ້ອງ ໄປເກັບຜັກນຳກັນເລີຍ. ເກັບຜັກກາດ ຜັກກາດ ຜັກຫົມ. ຜັກຫວ່ານແຕ່ງວດເດືອນ 11. ຜັກປະສົມປະສານ ມັນຜັກປະສົມປະສານພີ່ນ້ອງເອີຍ. ນ້ອງເອີຍ ຜັກຂົມ ຂົມ ຜັກກາດ ປະສົມປະສານກັນ ໃບຜັກບວບ ຜັກບົ່ວ ວ່າແຕ່ວ່າຜັກນະ ຜັກບວບ ຜັກຊີ ສຸດປົນເປກັນເລີຍ ຜັກທຸກຊະນິດ. ຫອມ. ໂອ້ຍ ຫອມ ຫອມຄັກຂະໜາດ. ໃສ່ຜັກຫົມຫຼາຍໆ ຜັກຫົມ ເປັນຄົນທີ່ວ່າມັກຜັກຫົມເດ້ພີ່ນ້ອງເອີຍ. ຊຸບຜັກໃສ່ຜັກຫົມນີ້ ໂອ້ຍ ບໍ່ໃຫ້ເວົ້າເລີຍ. ຊ່ວງນີ້ກໍບໍ່ໄດ້ອັບເດດງານທາງໃດເນາະ ຢູ່ໃນເຮືອນໃນຊານພີ່ນ້ອງເອີຍ. ຊ່ວງນີ້ບໍ່ໄດ້ໄປງານທາງໃດ ເນື່ອງຈາກວ່າບໍ່ສະດວກແດ່ ທາງສຸຂະພາບຮ່າງກາຍພີ່ນ້ອງເອີຍ. ພັກຜ່ອນຊ່ວງນີ້ ຈະໄດ້ກະຄິດຮອດຄິດເຖິງ FC ເບິດສູ່ໝ່ອງສູ່ບ່ອນເດີເນາະ ພໍ່ແມ່ລຸງປ້າອາວອາ ເບິດສູ່ຜູ້ສູ່ຄົນ. ຢ່າລືມຮັກສາສຸຂະພາບເດີເນາະ. ຊ່ວງນີ້ກະເປັນຊ່ວງທີ່ວ່າອາກາດດຽວຮ້ອນດຽວໜາວພີ່ນ້ອງເອີຍ. ຊຸບໃສ່ກັນເລີຍກັບຜັກບົວ. ເດັດປົນກັນກັບຜັກຊີ ຊຸບປົນກັນ ແຊບ ມັນຫອມອຳລຳໂລດຕິ ເຂົ້າກັນປານຫຍັງໂລດເດ້ພີ່ນ້ອງເອີຍ. ຜັກຊີ ຜັກຊີໂຕນີ້ຄືຫ່ຽວ ໂອ້. ເສຍດາຍຜັກຊີຫ່ຽວພີ່ນ້ອງເອີຍ ເດັດເລີຍເນາະ. ສະອອນຜັກອີ່ຕູເພິ່ນພີ່ນ້ອງເອີຍ ສະອອນຜັກອີ່ຕູຊະນິດເພິ່ນ. ໂອ້ຍ ໝໍ້ຮ້ອນເດ້ເນາະ. ຜັກບົ່ວນີ້ເຮົາຫຼອກເອົາ ມັນຈັ່ງແຕກປຸ່ມອອກດີເນາະ ແຕກໜໍ່ແຕກແໜງອອກດີພີ່ນ້ອງເອີຍ. ຖ້າເຮົາເດັດໄປເລີຍແລ້ວກໍມັນກໍຊິອັນນັ້ນໂລດໄດ໋ນີ້. ຊຸບຜັກປະສົມປະສານ. ໂທ້ ກໍຜັກບົ່ວເພິ່ນກໍສະອອນອີ່ຫຼີເນາະ. ສະອອນກໍຜັກບົ່ວສະໜິດ. ເຈົ້າ ໂອ້ ຍາມແລງມາຈັ່ງຊີ້ ລົມພັດມາ ພາໃຫ້ອາກາດເຢັນອີກແລ້ວນີ້ຈັ່ງຊີ້ ລົມພັດມາຍາມຕາເວັນຄ່ອຍຄ່ຳລົງແລງ. ເລາະເບິ່ງຜັກກາດດອກເຫັດນັ້ນກ່ອນ. ປາໂທ້ ຜັກນາງນາງຫຍ້າ ແລ້ວລະບໍ່? ພໍບໍ່ເອົາສ່ຳນັ້ນ? ຍາຍເພິ່ນໄປເອົາຝຸ່ນຄອກພີ່ນ້ອງເອີຍ ໄປເອົາຝຸ່ນຄອກໃສ່ນານ ນານອີ່ຫຍັງຍາຍ? ນານໝາກພິກເພິ່ນວ່າ ປູກພິກພີ່ນ້ອງເອີຍ ຂະຫຍັນເນາະ ຍາຍເປັນຄົນຂະຫຍັນເນາະ. ໂທ້ ສະອອນແຕ່ໝາກພ້າວນີ້ພີ່ນ້ອງເອີຍ. ເຮັດຈັ່ງໃດເນາະ ປີນກໍປີນບໍ່ໄດ້. ຜັກອີ່ຫຍັງຄືງາມແທ້ອັນນີ້ ແມ່ນຜັກກາດຕີນໝີ ບໍ່ແມ່ນຕິນີ້ ຕີນໝີມັນກໍໃຫຍ່ເນາະ. ສົງໄສຜັກຂີ້ ຜັກອີ່ຫຍັງ ກາດຄິວບໍ່ ຜັກກາດຫຶນ ຜັກກາດຫຶນ ແມ່ນແຫຼະສົງໄສ. ໂອ້ຍ ກິນກັບກ້ອຍກັບລາບເດ້ເນາະ. ສະອອນອັນນີ້ພີ່ນ້ອງເອີຍ ກໍອັນແຮງໃຫຍ່ຄັກ ປຸນໄດ້ເນາະ. ໂທ້ ສະອອນເດ້ ຜັກນີ້ເດ້ ພັນເດ້ ເທື່ອນີ້ ພັນກະປຸ້ນເດ້ເນາະ. ຈະໄດ້ຊິວ່າສາວໜູນາເຮັດອີ່ສັງກໍມີແຕ່ແນວຢາກໆເນາະ. ຊ່ວງນີ້ກໍເປັນຊ່ວງທີ່ວ່າທ້ອງໂລ່ງເນາະພີ່ນ້ອງເນາະ ທ້ອງໂລ່ງ ທ້ອງຫິວນະພີ່ນ້ອງເອີຍ. ປາໂທ້ ສະອອນສວນຜັກສາວນິດເພິ່ນພີ່ນ້ອງເອີຍ. ອັນນີ້ຜັກສະຫຼັດເພິ່ນນີ້ກໍໄດ້ ກິນກ້ອຍກິນກັບເດ້ເນາະ. ກົກນານ ມີແຕ່ຜັກ ກຳລັງພວມກິນພີ່ນ້ອງເອີຍ. ໂທ້. ສະອອນເດ້. ຄືຊິພໍແລ້ວເນາະ ຜັກສະໝີນີ້. ຕາເວັນຕົກດິນພີ່ນ້ອງເອີຍ ທ້ອງຟ້າ. ກ່ອນອື່ນກະຫັນໜ້າຫັນຕາມາທາງພີ້ເນາະ ພີ່ໆນ້ອງໆເຮົາ. ມາຮອດສ່ຳນີ້ແລ້ວ ສາວໜູນາກະກາບຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມຊ່ອງສາວໜູນາ ມາສົ່ງກຳລັງແຮງຈິດແຮງໃຈໃຫ້ສາວໜູນາ. ສາວໜູນາກະກາບຂອບອົກຂອບໃຈເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງລຸງປ້າອາວອາ ບໍ່ວ່າຊິເປັນທາງຜູ້ໃຫຍ່ໃຈບຸນເພິ່ນທາງ USA ກະກາບຂອບອົກຂອບໃຈຫຼາຍໆເດີເນາະ. ກະທຳການງານອັນໃດກະຂໍໃຫ້ປະສົບຜົນສຳເລັດເນາະ. ເດີນທາງໄປທາງໃດກະຂໍໃຫ້ແຄ້ວຄາດປອດໄພພີ່ນ້ອງເອີຍ. ຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນ ພີ່ນ້ອງເອີຍ. ແບມືມາໃຫ້ໄດ້ແກ້ວມະນີໂຊກເນາະ. ໂທດຮ້າຍຢ່າໄດ້ມາພານ ມານຮ້າຍຢ່າໄດ້ມາບຽດ ເບິດສູ່ຜູ້ສູ່ຄົນເດີເນາະ. ສຸດທ້າຍທ້າຍສຸດນີ້ ສາວໜູນາກະຊິໄດ້ເບຣກໄວ້ພຽງສ່ຳນີ້ພີ່ນ້ອງເອີຍ. ອັນນີ້ກະໄດ້ເວລາແລ້ວພີ່ນ້ອງເອີຍ. ຄ່ອຍຄ່ຳລົງແລງແລ້ວພີ່ນ້ອງເອີຍ. ກະ 5 ໂມງແລງແລ້ວພີ່ນ້ອງເອີຍ. ຈັ່ງໃດກະກາບຂອບອົກຂອບໃຈພີ່ນ້ອງລຸງປ້າອາວອາເບິດສູ່ຜູ້ສູ່ຄົນເດີເນາະ. ຊິໄດ້ຈົບຄລິບພຽງສ່ຳນີ້ ພໍ້ກັນຄລິບຕໍ່ໄປເດີ ພີ່ໆນ້ອງໆເຮົາ. ບາຍບາຍ.